ການທຳຢູ່ຄົວກິນ. ເອົາຄຳວ່າສຸກສະບາຍດີກັນແລ້ວກັນພີ່ນ້ອງເນາະ. ຖ່າຍຮູບບັດນີ້ຢູ່ໃນຂັ້ນ ສະບາຍດີພີ່ນ້ອງ ສະບາຍດີ ຢູ່ກັບສາລີອີກຄລິບໜຶ່ງ. ອັນນີ້ສາລີບໍ່ໄດ້ຢູ່ປ່ານະພີ່ນ້ອງນະ ກັບມາຈາກປ່າແລ້ວ. ສາລີກໍຖ່າຍທຳບາງມື້ທີ່ສາລີວ່າງນະ. ຊ່ວງນີ້ກໍວຽກຫຼາຍຢ່າງນະ ຄອນເທັນກໍປັບປ່ຽນຫຼາຍຢ່າງພີ່ນ້ອງ. ມື້ນີ້ມີພິເສດກໍຄືມີງານແຕ່ງອີກຄລິບໜຶ່ງ. ໝູ່ບ້ານທີ່ໃກ້ຄຽງກັບບ້ານສາລີ ໜ້າຈະບໍ່ຮອດໂລ ບໍ່ຮອດ 1 ກິໂລດອກພີ່ນ້ອງ ໜ້າຈະ 700 ແມັດໄດ້ລະ ຈາກບ້ານ ຈາກເຮືອນສາລີ. ຊິໄປຕັ້ງຕູ້ນະ ຊວນນ້າໄປຕັ້ງຕູ້ນີ້ ທາງຫຼັງນີ້. ສະບາຍດີນະ ສະບາຍດີທ່ານຜູ້ຊົມກ່ອນ. ຊິໄປຕັ້ງຕູ້ວົງສາວນ້ອຍແກ້ວໄຊ ອາຈານລີເພິ່ນທີ່ຢູ່ບ້ານສາລີຫັ້ນລະ ຊິເອົາເຄື່ອງສຽງເພິ່ນໄປເປີດຢູ່ພຸ້ນ. ດຽວໄປເບິ່ງບ່ອນສະຖານທີ່ເຄື່ອງສຽງເພິ່ນພີ່ນ້ອງ. ຕັ້ງຕູ້ນະມື້ນີ້ນະ ອີກໜຶ່ງຄລິບງານແຕ່ງງານພີ່ນ້ອງບັດນີ້. ຕອນນີ້ມາຮອດສະຖານທີ່ເຮືອນຂອງອ້າຍລີ ອາຈານລີເພິ່ນນັ້ນແຫຼະພີ່ນ້ອງເນາະ. ນີ້ ອັນນີ້ກໍຄືໂຮງສີ ແລະ ສະຖານທີ່ເພິ່ນເກັບຕູ້ພ້ອມ. ນີ້ລົດເພິ່ນກຳລັງຖອຍເຂົ້າມາ. ອີກໜຶ່ງຄລິບງານກິນດອງພີ່ນ້ອງ ບັດນີ້ກຳລັງຖອຍລົດ. ນີ້ແຫຼະຖຽງນາຂອງເພິ່ນ ນີ້ ນີ້ແຫຼະທີ່ເພິ່ນຢູ່ ວົງສາວນ້ອຍແກ້ວໄຊ. ສ່ວນເຮືອນສາລີກໍຢູ່ພຸ້ນ ແຈພຸ້ນ ຫ່າງຈາກຈຸດນີ້ປະມານ 200 ແມັດນັ້ນລະ. ດຽວມາເບິ່ງເຄື່ອງສຽງເພິ່ນພີ່ນ້ອງ ຕູ້ເອັດຮອນນະ ສາລີເຄີຍຖ່າຍໃນຄລິບ ອາດຈະມີສຽງໂຮງສີພ້ອມພີ່ນ້ອງ. ນີ້ລະຕູ້ເບສ ແລ້ວກໍໂຮງສີທາງນີ້ ເພິ່ນຮັບສີເຂົ້າພ້ອມ. ດຽວຊິເອົາຂຶ້ນຕູ້ກ່ອນ ສູດເອັດຮອນ. ດຽວເອົາຂຶ້ນ ສາລີກໍຖ່າຍທຳເປັນຂັ້ນຕອນພີ່ນ້ອງນະ. ເອົາຂຶ້ນຕູ້ກ່ອນ ແລ້ວຊິຖ່າຍທຳເປັນຂັ້ນຕອນ ແຕ່ລະຢ່າງແຕ່ລະຈຸດ. ນີ້ແຫຼະວົງເພິ່ນ ອັນນີ້ຄືຊື່ວົງເພິ່ນເລີຍເດ້ນີ້ ພ້ອມເບີໂທພ້ອມ 27125889. ເອົາຂຶ້ນຕູ້ກ່ອນພີ່ນ້ອງບັດນີ້. ເອົາຂຶ້ນເຄື່ອງສຽງແລ້ວໆ ພີ່ນ້ອງ ກໍຄື 8x8 ນະ. ດຽວໄປເບິ່ງຢູ່ບ້ານນາໂພເລັກ ອັນນັ້ນລະບົບເຄື່ອງສຽງຊິຖ່າຍທຳ ແລະ ບັນຍາຍເທົ່າທີ່ສາລີຖ່າຍທຳໄດ້. ເດີນທາງກ່ອນບາດນີ້ ກັບນ້ານີ້ແຫຼະ ທີມງານ ໄປບາດນີ້ ໄປກ່ອນເລີຍ ມຸ່ງໜ້າໄປບ່ອນງານແຕ່ງເລີຍ ເຮືອນເຈົ້າພາບຝ່າຍຍິງ. ນີ້ຄືບັນຍາກາດໃນໝູ່ບ້ານພີ່ນ້ອງ ສາລີເຂົ້າມາໃນໝູ່ບ້ານແລ້ວ ກຳລັງຊິມຸ່ງໜ້າໄປທີ່ເຮືອນຂອງເຈົ້າສາວ ຫຼືວ່າເຮືອນເຈົ້າພາບຝ່າຍຍິງນັ້ນແຫຼະ. ດຽວເກັບພາບຫຼາຍຂັ້ນຕອນໄປນຳພີ່ນ້ອງ. ບ້ານນາໂພເລັກ ຫຼືບ້ານມະລົວອະປອກ ບ້ານທີ່ບໍ່ຫ່າງຈາກບ້ານສາລີພີ່ນ້ອງ. ເຮືອນເຈົ້າສາວນັ້ນໜ້າຈະຢູ່ເຂດເທິງພຸ້ນແຫຼະພີ່ນ້ອງ. ນີ້ແຫຼະບັນຍາກາດ ເວລາຕອນນີ້ໜ້າຈະຢູ່ໃນ 3 ໂມງນີ້ແຫຼະ. ບ້ານນີ້ເປັນບ້ານໃໝ່ນະ ໜ້າຈະປີທີ 3 ປີທີ 4 ທີ່ຍ້າຍມາຢູ່ຈຸດນີ້. ບ້ານໃຫຍ່ນະພີ່ນ້ອງນະ ບ້ານໃໝ່ ບ້ານໃຫຍ່ ໜ້າຈະຢູ່ໃນ 100 ກວ່າຫຼັງຄາເຮືອນ. ທາງໜ້ານັ້ນແຫຼະ. ໂອ້ ພີ່ນ້ອງ ນີ້ເດ້ເຮືອນເຈົ້າສາວ. ເອົາ ບັດນີ້ຮອດແລ້ວ. ພຸ້ນ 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 ພີ່ນ້ອງ ກຳລັງທຳຢູ່ຄົວກິນຢູ່. ພໍໂທ້ ພີ່ນ້ອງ ບັດນີ້ສາລີພໍດີມາຮອດສະຖານທີ່ງານແຕ່ງນີ້. ນີ້ແຫຼະເຮືອນເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວ. ເຈົ້າບ່າວນີ້ສາລີຍັງບໍ່ຮູ້ວ່າຢູ່ບ້ານໃດເດ້. ອັນນີ້ນີ້ທາງຜູ້ສາວເພິ່ນກຳລັງເຮັດອັນນີ້ນີ້ ກຳລັງຊຸນລະມຸນເຂົ້າ ໜຶ້ງເຂົ້າ ສວຍເຂົ້ານີ້ແຫຼະ. ງານແຕ່ງອີກຄັ້ງໜຶ່ງ ອີກເທື່ອໜຶ່ງ ທັງໂຕະທັງເຕັນກໍຢູ່ທາງນີ້. ມີເຕັນສອງຊຸດພີ່ນ້ອງ ມີເຕັນສອງຊຸດ. ສາລີມາກ່ອນກໍຄືເລືອກສະຖານທີ່ຕັ້ງຕູ້ນະ. ເພິ່ນມີການທຳອາຫານຢູ່ ສັດໃຫຍ່ກໍຄືງົວ ອາຫານທີ່ຕ້ອນຮັບທາງເຂີຍເພິ່ນມາ. ບໍ່ ເຂີຍກວາຍວິນເລະໄປ ເຂີຍແນວເຂີຍ ຄືຕົ້ນດັງຢູ່ອະໄດ. ຄືມັນລະລໍຢູ່ພຸ້ນ. ໂອເຄ ໂອເຄ ພີ່ນ້ອງ ສາລີຖາມປະຊາຊົນເຜົ່າ ເຂີຍຢູ່ທາງບ້ານນາຫຼວງ. ນີ້ເດ້ ສະຖານທີ່ເພິ່ນປີ້ງຊີ້ນປີ້ງເນື້ອຕ່າງໆ ເຂີຍຢູ່ທາງບ້ານນາຫຼວງ ເພິ່ນວ່າ. ສາລີຖາມເປັນປະຊາຊົນເຜົ່າ ເພິ່ນກຳລັງຊອຍເຂົ້າ ກໍຄືເຂົ້າໜຽວທີ່ກຽມກິນເຂົ້າສຳລັບມື້ແລງ ສຳລັບຈຸດນັ້ນ. ນີ້ ຝັ່ງນີ້ກໍຢູ່ໃນຂັ້ນຕອນທຳອາຫານ ຊີ້ນງົວຊີ້ນຄວາຍ. ສາລີບໍ່ສາມາດຈະເຂົ້າໄປຖ່າຍໃກ້ໄດ້ ເນື່ອງຈາກວ່າເປັນພາບແດງ ຢ້ານໂດນເນື້ອຫາເຮັດເລື່ອງພີ່ນ້ອງ. ໃຫ້ເຫັນປະມານນີ້ແຫຼະ ການທຳຢູ່ຄົວກິນ. ມື້ແລງກໍຈະມີແຂກຄົນມາຮ່ວມໃນງານ ກໍຕ້ອງໄດ້ຮັບປະທານອາຫານທີ່ເພິ່ນກຽມໃນຈຸດນີ້ລະ. ຕົວນີ້ຖັງນ້ຳແຂງ ທາງນີ້ເປີດເພງຢູ່. ດຽວຊິຕັ້ງຕູ້ຈຸດນີ້ນະ ສາລີເດີນທາງກ່ອນ. ນີ້ ໜ້າຈະຕັ້ງຕູ້ຈຸດນີ້ລະນີ້ ສະຖານທີ່ໜ້າຈະຕັ້ງຈຸດນີ້ລະພີ່ນ້ອງເນາະ. ນີ້ຄືບັນຍາກາດໃນໝູ່ບ້ານນະ. ຜູ້ບ້ານສາລີຢູ່ທາງພຸ້ນນີ້ແຫຼະ ອ້ອມຮອບດ້ວຍເຮືອນຊານບ້ານຊ່ອງ. ເຂີຍຢູ່ທີ່ບ້ານນາຫຼວງ ເຂດເມືອງເຊໂປນ. ກໍນີ້ຄືເຂດເມືອງພີນ ສຳລັບຈຸດນີ້ພີ່ນ້ອງເນາະ. ເອົາ ບັດນີ້ຖ້າຕູ້ມາກ່ອນ. ນີ້ຄືບັນຍາກາດໃນຈຸດນີ້ພີ່ນ້ອງ ແຕ່ງຢູ່ຄົວກິນ ກຽມຕ້ອນຮັບໃນງານພີ່ນ້ອງເນາະ. ອີກຄລິບໜຶ່ງທີ່ແຕກຕ່າງຈາກຄລິບເກົ່າ ກັບມາໃນຈຸດງານແຕ່ງ ຖ້າມີໂອກາດຖ່າຍ ແລະ ມີງານສາລີກໍຖ່າຍ ແລະ ຢາກຖ່າຍຕໍ່ເນື່ອງພີ່ນ້ອງເນາະ. ບັນຍາກາດ ອັນນັ້ນເຂົ້າເດ້ ເຂົ້າໜຽວທີ່ເພິ່ນຫາມໄປນະ. ເພິ່ນເອົາເຂົ້າຂຶ້ນເຮືອນ ງານມື້ແລງກໍຕ້ອງກິນເຂົ້າກິນນ້ຳໃນທີ່ເພິ່ນກະກຽມເຮືອນເຈົ້າພາບຝ່າຍຍິງນີ້ລະ. ນີ້ເຕົາຟືນເຕົາໄຟຫຼາຍຢ່າງພີ່ນ້ອງຈຸດນີ້. ສ່ວນຝັ່ງນີ້ກໍເຮັດຢູ່ເຮັດກິນອາຫານນັ້ນແຫຼະ ຕໍ່ເນື່ອງ. ສາລີເກັບພາບຫຼາຍຊ່ວຍ ຫຼາຍຂັ້ນຕອນໄປນຳ. ບັດນີ້ຕູ້ມາແລ້ວ ບັດນີ້ ນີ້ ວົງເຄື່ອງສຽງມາແລ້ວ. ດຽວເລືອກສະຖານທີ່ຕັ້ງຕູ້ແລ້ວພີ່ນ້ອງ ບັດນີ້. ອັນນີ້ນີ້ເພິ່ນຫາມໂຕະຫາມເຕັນນະ ຍ້າຍເຕັນ ກໍຄືທີ່ຍ້າຍອີກເບື້ອງໜຶ່ງ ເຕັນສອງຊຸດ ແລ້ວເພິ່ນຊິຍ້າຍໄປທາງເທິງພຸ້ນແຫຼະ. ຍ້າຍເຕັນບາດນີ້ ເອົ້າ ເຕັນເພິ່ນເຊົ່າສອງຊຸດນະພີ່ນ້ອງ. ເພິ່ນຊິຍ້າຍໄປທາງພຸ້ນນະ. ນີ້ເພິ່ນຊິຍ້າຍຢູ່ທາງໜ້ານີ້ແຫຼະ ຕັ້ງຈຸດນີ້ອີກບາດນີ້. ອັນນັ້ນລົດທາງເຂີຍເດີພີ່ນ້ອງ ນັ້ນນະ ເຂີຍຢູ່ທີ່ບ້ານເຂດນາຫຼວງພີ່ນ້ອງ ທາງເຂີຍ. ທາງນີ້ກໍແຕ່ງຢູ່ຄົວກິນອາຫານ ເປັນແກງແລ້ວນີ້ເດີ. ຕູ້ເບສຂອງເພິ່ນນີ້ເປັນສູດເອັຟຮອນນະ ເພິ່ນກໍເອັຟຮອນຄືກັນ. ນີ້ ບາດນີ້ຮຽບຮ້ອຍ. ເອົາ ສາລີຊິເອົາລົງເຄື່ອງສຽງ ແລ້ວກໍຊິຕິດຕັ້ງ. ວຽກຂອງສາລີກໍຄືມາຕັ້ງຕູ້ຊ່ອຍເພິ່ນນັ້ນລະມື້ນີ້ ແລ້ວກໍເກັບພາບຫຼາຍສ່ວນໄປນຳ. ເອົາລົງເຄື່ອງຂອງບາດນີ້ ສະຖານທີ່ຕັ້ງຕ່າງໆ. ບໍ່ວ່າຈະເປັນເຄື່ອງຂອງຫຼາຍຢ່າງ ເປັນເກັດ ເປັນພາວເວີແອມ ໃຫ້ນ້ອງໃນໝູ່ບ້ານຝ່າຍຍິງເພິ່ນຊ່ອຍກັນນະຕອນນີ້. ຕູ້ເບດ ເອົາໂຕນີ້ລົງກ່ອນ ບໍ່ເອົາລົງນະ. ຕູ້ເບດບັດນີ້ ຕູ້ເບດໜ່ວຍແລກ ແປດໃບ ແປດດອກ ດອກ 18 ທັງໝົດ. ຫຼັງຈາກທີ່ເອົາລົງຕູ້ກໍພາກັນຕັ້ງນະບັດນີ້ນະ. ຝັ່ງນີ້ສີ່ດອກ ດອກ 18 ໂຄງຫຼໍ່ທັງໝົດ. ກໍຄືນີ້ຢູ່ລຸ່ມນີ້ເປັນດອກກິບ ດອກກິບ ດອກ 18 ວອຍສີ່ ໂຕນີ້ ສອງໜ່ວຍນີ້ ສອງໜ່ວຍຊັ້ນລຸ່ມນີ້ ເປັນໂຄງຫຼໍ່ທັງໝົດ. ໂຕນີ້ໜ້າຈະ 1200 ວັດນະ ດອກໜຶ່ງຕໍ່ 1200 ວັດ. ໂຕນີ້ເປັນດອກໜ້າຈະ PR ໂຕເທິງນີ້ PR Audio. ກໍຖືວ່າໄດ້ເຫັນອີກໜຶ່ງຊຸດງານກິນດອງ. ຝັ່ງນີ້ກໍຄືກັນນະພີ່ນ້ອງນະ ຊັ້ນລຸ່ມນີ້ເປັນໂຄງຫຼໍ່ດອກກິບ 1200 ວັດ ດອກ 18 ຄືກັນ. ຊັ້ນລຸ່ມກໍຄ້າຍກັບຝັ່ງນັ້ນຄືກັນ. ຝັ່ງນີ້ສີ່ ຝັ່ງນັ້ນສີ່ ກໍຄືແປດໃບ ແປດດອກ. ຊຸດຕູ້ເອັຟຮອນນີ້ 50 ຄູນ 60 ໜ້າຕູ້ນ້ອຍໆເນາະພີ່ນ້ອງນະ. ລຶກລົງໄປໜ້າຈະ 90 ບໍ່ ແມັດໜຶ່ງ ຕາມທີ່ເບິ່ງນີ້ແມັດໜຶ່ງ ແມັດຖ້ວນ ຄວາມລຶກ. ເອັຟຮອນ ລຳໂພງກໍຈະອອກແນວແບບຄວ່ຳໆລົງນະພີ່ນ້ອງນະ. ອັນນີ້ມັດສາຍສະລິງຢູ່ນີ້ ຄ້າຍກັບວົງທອງມິວສິກ ໝູ່ເພື່ອນສະລີຫັ້ນແຫຼະ ສູດຕູ້ສູດນີ້. ແຕ່ວ່າໂຕນີ້ຈະເປັນໂຕເຕ້ຍ ຫຼື ນ້ອຍລົງ. ສັງເກດນີ້ ສະລີຄືບອັນນີ້ 20 ເຊັນນະ 20 40 ນີ້ 50 ເຊັນ ອັນນີ້ 60 ກໍຄືສູງຕ່ຳນີ້ກໍຄື 60 ກວ້າງ 50 ລຶກລົງໄປແມັດໜຶ່ງ. ກໍເປັນສູດທີ່ເພິ່ນໃຊ້ມາຫຼາຍປີເຕີບພີ່ນ້ອງ. ບາດນີ້ພີ່ນ້ອງ ຕັດພາບອີກຄັ້ງໜຶ່ງ ສະລີກໍເຮັດວຽກຫຼາຍໆຢ່າງນະ ຕໍ່ສາຍໄຟ ຕໍ່ຕູ້ຕ່າງໆນີ້ແຫຼະ ຣີວິວເຄື່ອງສຽງເພິ່ນໄປພ້ອມ. ກະເທີນໄດ້ຖ່າຍກະອະທິບາຍບາງສ່ວນບາງຕອນທີ່ສະລີສາມາດຖ່າຍທຳໄດ້ ແລະ ເລົ່າໄດ້ໃຫ້ພີ່ນ້ອງໄດ້ເຂົ້າໃຈ. ກະຄືຕູ້ນີ້ຂຶ້ນໄປໝົດແລ້ວເດ້ ສຽງກາງດອກ 12 ແຫຼມຝັ່ງນີ້ລະບົບນີ້ຕ້ອງແປດຈະຫຼວດ ແຫຼມໃຫຍ່ຈະຫຼວດ ແລ້ວກະດອກ 12 ໂຕນີ້ ດອກ 12 ລະຫວ່າງສຽງກາງນະ ສຽງກາງແປດໃບນະ ລາຍອາເລນີ້ສີ່ ຝັ່ງນີ້ສີ່ເບດ ກາງສີ່ ຝັ່ງນີ້ອີກ ກາງສີ່ ເບດສີ່ ກໍຄືລະບົບສອງທາງນະ ເຄື່ອງສຽງຂອງເພິ່ນ. ອັນນີ້ພາວເວີແອມຂອງເພິ່ນ ມາເບິ່ງທາງນີ້ ໂຕນີ້ NPE 3600 ນີ້ເພິ່ນຊິແກ່ກາງ ໂຕນີ້ແປດໃບ ມາຕິນ ໂຕນີ້ 18,000 8000 ນີ້ເພິ່ນຊິແກ່ກາງປົກກະຕິ ແຕ່ວ່າອັນນີ້ເພແລ້ວ ເພິ່ນບໍ່ໄດ້ໃຊ້ງານ ກໍເລີຍໃຊ້ງານລຸ່ມໃນແກ່ເບດ ໂຕນີ້ບໍ່ໄດ້ໃຊ້ງານ. ແລ້ວກໍຄອດຂອງເພິ່ນນີ້ ອີຈິຕອນ ແລ້ວກໍມີມິກເຊີໂຕນີ້ ໂຕນີ້ເຄີຍຖ່າຍທຳນະ ວົງເພິ່ນນີ້ເຄີຍຖ່າຍຫຼາຍເທື່ອຢູ່. ການຕໍ່ການຄວງກໍຄືລະບົບສອງທາງ ຄອດອີຈິຕອນ ສຽງມັນສາມາດແຍກສັບໄດ້ ສຳລັບຄອດ. ນີ້ຝັ່ງນີ້ເຕັນນະ ເພິ່ນຍ້າຍມາແລ້ວ. ຕະຫຼາດຕະລີກໍມາຂາຍເຄື່ອງຂອງໄດ໋ນີ້ເດ້ ນີ້ເດ້ ເພິ່ນມາວາງຂາຍເຕົາຖ່ານ ມາປີ້ງຈາມ ປີ້ງອາຫານຕ່າງໆນະ. ນ້ອງໆເດັກນ້ອຍບ້ານນອກຄອກນາເຂົາມັກຢູ່ຫາ ມັກຊື້ກິນຊື້ຢູ່ເດ້. ພີ່ນ້ອງ ມື້ແລງກໍໄດ້ເຫັນອີກໜຶ່ງບັນຍາກາດງານກິນດອງທີ່ສາລີຖ່າຍທຳໃນຈຸດນີ້. ເວລາເລີ່ມຄ່ຳມືດແລ້ວ ດຽວຊິເປີດເຄື່ອງສຽງ ສາລີກໍຮັບໃຊ້ເຄື່ອງສຽງ ຮັບໜ້າທີ່ພາລະກໍຄືໄປຕິດຕັ້ງຕູ້ຊ່ອຍເພິ່ນ ແລ້ວກໍເປີດເພງເປີດຫຍັງຕາມສະໄຕເຄີຍຖ່າຍຄລິບຫັ້ນແຫຼະພີ່ນ້ອງເນາະ. ສາລີກໍເກັບພາບຫຼາຍສ່ວນໄປ ຫຼາຍບ່ອນໄປນຳ. ນີ້ຄືງານກິນດອງ ຫຼືວ່າງານແຕ່ງອີກຈຸດໜຶ່ງທີ່ສາລີຖ່າຍທຳໄດ້ເກັບພາບໃນຈຸດບ້ານນາພູເຫຼັກຈຸດນີ້. ການຕໍ່ທາງຫຼັງກັນນີ້ແຫຼະ ຢາກໃຫ້ພີ່ນ້ອງໄດ້ເຫັນເພິ່ນຄວງລັກສະນະນີ້. ໂຕນີ້ໄປທີ່ແອມຂ້າງໜຶ່ງກໍຄືແອມຊັ້ນລຸ່ມ. ນີ້ເດ້ພີ່ນ້ອງ ນີ້ ຊາແນວລະສອງດອກ ໃຫ້ເຂົ້າໃຈປະມານນີ້ພີ່ນ້ອງ. ກໍຄືແອມນີ້ມີຢູ່ສີ່ຊາແນວ ກໍຄືສີ່ຊາແນວ ຊາແນວລະສອງດອກ. ນີ້ເດ້ ນີ້ ໂຕນີ້ແກ່ເບດເດ້ ສັ້ນທີ່ສາລີຈັບນີ້ ຕົວນີ້ບໍ່ໄດ້ໃຊ້ງານນະ ເພິ່ນບໍ່ໄດ້ຕໍ່. ຕົວນີ້ໃໝ່ ຕົວນີ້ໃໝ່ ໃໝ່ ນີ້ແຫຼະ ເພິ່ນແກ່ກາງຕົວນີ້. ໃຫ້ເຂົ້າໃຈປະມານນີ້ ແລ້ວກໍໝໍ້ຍົກ ເອົາໄຟບ້ານໝໍ້ນີ້. ຝັ່ງນີ້ກໍຄືກັນ ນີ້ ຝັ່ງເຮືອນເຈົ້າພາບນີ້ກໍຕົ້ມອາຫານ ແຕ່ງຢູ່ຄົວກິນ. ດຽວໄປເບິ່ງເພິ່ນປີ້ງຊີ້ນກັນກ່ອນ ເລີ່ມສຸກແລ້ວທາງນີ້ ອາຫານ ເລີ່ມສຸກແລ້ວບັດນີ້ອາຫານ. ເອື້ອຍໃນໝູ່ບ້ານພີ່ນ້ອງ ພາກັນເຮັດຫຼາຍວຽກຫຼາຍຢ່າງ ຫຼາຍອີ່ຫຼີ. ອັນນີ້ຕູ້ຂອງເພິ່ນນີ້ສາມາດອວຍໄປທາງໃດກໍໄດ້ເດ້ ສັງເກດນີ້ ອວຍໄປທາງນີ້ກໍໄດ້. ຄົນຢູ່ທາງໃດເຮົາກໍອວຍໄປທາງນັ້ນໄດ້ ຢູ່ຫຼາຍທາງນັ້ນເຮົາກໍອວຍໄປທາງນັ້ນ. ອັນນີ້ຄືຂໍ້ດີສຳລັບການຕັ້ງແບບນີ້ເດ້ ແຕ່ວ່າຂໍ້ຍາກກໍຄືເຮົາເອົາຂຶ້ນຍາກຫັ້ນແຫຼະ ແຕ່ວ່າດີຢູ່. ດຽວຊິລີຊິເປີດໄຟແສງສີຕ່າງໆນະ ຕິດຕັ້ງ. ອັນນີ້ເພິ່ນເນັ່ງສາຍດອກຢູ່ນີ້. ເອົາ ບາດນີ້ ໂອ້ຍ ເອົາລະ ໄຟແສງສີ ເຈົ້າເອົາລະໄໝ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດ ເກົ້າ ເກົ້າ ສູນ ສູນ ເຄື່ອງສຽງກັນແລ້ວກັນເດີ. ຂໍກ່າວຄຳວ່າສຸກສະບາຍດີກັນແລ້ວກັນພີ່ນ້ອງເນາະ. ຂໍກ່າວຄຳວ່າສຸກສະບາຍດີພີ່ນ້ອງປ້ອງປາຍຊາວບ້ານ ອາເບາະ ມາລໍ ສູ່ຜູ້ສູ່ຄົນພີ່ນ້ອງເນາະ. ເຊັກສຽງຕອນນີ້ ກະທີມງານຂອງພວກເຮົາກະມາຊ້າແດ່ໜ້ອຍໜຶ່ງ. ມີນ້ອງສາວອ້ຳພີ່ນ້ອງເນາະ ອາບນ້ຳອາບທ່າກະມາ. ຕອນນີ້ເຂົ້າສູ່ບັນຍາກາດກຽມອອກພອນພີ່ນ້ອງ ຫຼັງຈາກທີ່ກິນເຂົ້າກິນນ້ຳ ກະຄືແຂກທັງສອງຝັ່ງທັງຝ່າຍເພິ່ນມາແລ້ວຕອນນີ້ ກະໃນປະມານນີ້ແຫຼະພີ່ນ້ອງ ໃນໂຕະໃນຕັ່ງ. ເຈົ້າ ຂໍກ່າວຄຳວ່າສຸກສະບາຍດີກັນແລ້ວກັນພີ່ນ້ອງປ້ອງປາຍສູ່ຜູ້ສູ່ຄົນພີ່ນ້ອງເນາະ. ມື້ນີ້ມື້ສັນວັນຊອກ ມື້ປະກອບວັນດີ ມື້ເສດຖີລາຊາໂຊກກັນແລ້ວກັນພີ່ນ້ອງເນາະ. ຄູ່ຜົວເຈົ້າເມຍນ້ອງສາວອ້ຳເນາະພີ່ນ້ອງເນາະ ໄດ້ສ້າງຄອບຄົວໃໝ່ພີ່ນ້ອງເນາະ. ບໍ່ມີຫຍັງມາຕ້ອນມາຝາກພີ່ນ້ອງ ລະບຽບພີ່ນ້ອງເນາະ. ຂໍເຊີນກັນແລ້ວກັນເນາະ ຂໍເຊີນທາງນາຍອຳນາດການປົກຄອງ ການຈັດຕັ້ງ ປກສ ຄິດວ່າເພິ່ນນອນນາຊະດອກ. ໂອ້ຍ ບໍ່ໄດ້ຜິດກັນ ປັບໃໝຕາມລະບຽບກົດໝາຍຢູ່ບ້ານ. ປະກາດລະບຽບຕອນນີ້ ລະບຽບບ້ານ ງົວໂຕນີ້ ຖ້າວ່າຜູ້ໃດຜິດກັນຕີກັນ ຊິປະກາດຂັ້ນຕອນປະກາດເຈົ້າສາວ ແລະ ເຈົ້າບ່າວຊິໄດ້ອອກພອນບັດນີ້ພີ່ນ້ອງ. ໜ້າຈະໄດ້ພອນໜ້າພິທີໃນແບບກາງຄືນ ໜ້າຈະຢູ່ໃນ 8 ໂມງ ເວລາຕອນນີ້ພີ່ນ້ອງ. ເຈົ້າ ເອົາ ຮອບຕໍ່ໄປ ຮອບປະຖົມມະເລີດກັນແລ້ວກັນພີ່ນ້ອງເນາະ. ຮອບປະຖົມມະເລີດ ຮອບຕໍ່ໄປຈະເປັນກຽດໃຫ້ແກ່ເຈົ້າບ່າວ ແລະ ເຈົ້າສາວພີ່ນ້ອງເນາະ. ນຳໜ້າພາດັງເຈົ້າບ່າວ ແລະ ເຈົ້າສາວພີ່ນ້ອງເນາະ. ເອົາ ຂໍເຊີນກັນແລ້ວກັນເດີ ຂໍເຊີນນ້ອງນາງ ນ້ອງນາງອຳບໍເນາະ ນ້ອງນາງອຳ ນ້ອງນາງອາຕູນ ນ້ອງເຈົ້າສາວຢູ່ໝ່ອງໃດຈະໄດ້ເດີ. ແນ່ ເຈົ້າສາວອອກມາແລ້ວ. ວ້າໂຕ ມີແຕ່ຜູ້ງາມໆເນາະ ເຈົ້າສາວແມ່ນງາມກວ່າໝູ່. ງາມແທ້ເດເດລາ ປາໂຕ ຜູ້ສາວບ້ານນີ້ຄືມາງາມແທ້. ເຈົ້າສາວ ເຈົ້າສາວອອກມາເປັນທີ່ຮຽບຮ້ອຍນະ ກັບໝູ່ເຈົ້າສາວ. ຮອບຕໍ່ໄປ ຂໍເຊີນ ກໍເລີຍວ່າເອົາໝູ່ເອົາຄູ່ອອກມາພີ່ນ້ອງເນາະ. ເອົາຫົກຄົນເດີ ເຈົ້າບ່າວ ເຈົ້າບ່າວມາຈາກບ້ານໃດເດ້ເນາະ? ເມືອງເຊໂປນບໍ່ ຫຼືບ້ານໃດ? ເຊໂປນເນາະ ເຊໂປນພີ່ນ້ອງດຽວກັນແລ້ວກັນເນາະ. ເອົາ ຂໍເຊີນເນາະ ເອົາ ຕຽມເດີ ດີເຈເດີ ຕຽມດີເຈ ເອີ. ເອົາເພງອື່ນ ເອົາມັກເພງ. ສຳປ້ອງໄກ່ເຂົ້າຄອກ. ເຈົ້າ ຂໍຂອບຂອບໃຈເດີ ເຈົ້າບ່າວເຈົ້າສາວເນາະ ຂໍເປັນຜົວແກ້ວເມຍຕິບ ຜົວຍິບເມຍແຊວ ພີ່ນ້ອງເນາະ ສ້າງລູກລູກຂຶ້ນ ໄດ້ລູກເຕັມບ້ານຫຼານເຕັມເຮືອນກໍແລ້ວກັນ ພີ່ນ້ອງເອີຍເນາະ. ມີແຕ່ຄວາມສຸກຄວາມຈະເລີນ ບໍ່ແມ່ນວ່າພອນມັນອ້ອມກັນຊື່ໆ ຢ່າໄປ ຢ່າໄປນຳກັນເດີ. ມາຢູ່ຝັ່ງຕະຫຼາດຕາລີກໍຂາຍດີນະພີ່ນ້ອງນີ້. ເພິ່ນຂາຍດີເລີຍ ນ້ອງໆເຂົ້າມາຊື້ນະ. ແລ້ວກໍຟັງເຄື່ອງສຽງຟັງຕູ້ທາງນັ້ນ. ເມື່ອກີ້ກໍເຈົ້າສາວເຈົ້າບ່າວອອກພອນນະ ຮອບຕ່າງໆ ເຈົ້າສາວກໍພອນພິເສດພິເສດຕາມໃນພາບນັ້ນແຫຼະພີ່ນ້ອງເນາະ. ນີ້ຄືຂັ້ນຕອນ ແລ້ວກໍປະເພນີງານແຕ່ງງານໃນຈຸດນີ້ ທີ່ ສປປ ລາວ ຢ້ຳອີກຄັ້ງໜຶ່ງພີ່ນ້ອງ ຢູ່ທີ່ບ້ານນາໂພເຫຼັກ ເຂດເມືອງພີງ ແຂວງສະຫວັນນະເຂດ ຈຸດນີ້. ແລະ ນ້ອງນາງພອນສີ ນີ້ແຫຼະ ບັນຍາກາດປະມານນີ້ແຫຼະພີ່ນ້ອງ. ສ່ວນຫຼາຍສາລີເຄີຍພົບເຈີ ແລະ ເຄີຍເຫັນມາໃນເຂດຈຸດນີ້ ໃນໝູ່ບ້ານແຫ່ງນີ້. ນ້ອງນາງພອນສີ ນ້ອງນາງຍຸນ ນ້ອງ ອອກພອນອີກໜຶ່ງຮອບບັດນີ້ພີ່ນ້ອງ ຮອບຜູ້ຫຼັກຜູ້ໃຫຍ່ ທາງເຈົ້າພາບຝ່າຍຍິງ. ນີ້ແຫຼະບັນຍາກາດຕອນກາງຄືນພີ່ນ້ອງ ອອກພອນ ອອກລຳວົງຕ່າງໆ ຕາມທີ່ໃນພາບ ກໍຄືຜູ້ຫຼັກຜູ້ໃຫຍ່ທັງສອງຝັ່ງສອງຝ່າຍ ພາກັນຈັດຮອບ ແລະ ອອກພອນໃນປະມານນີ້ພີ່ນ້ອງເນາະ. ຄືງານແຕ່ງໃນຈຸດນີ້ ຂອງຄົນຊົນເຜົ່າບຣູທີ່ ສປປ ລາວ ຫຼືວ່າຊົນເຜົ່າມັງກອງ ໃນຈຸດນີ້ ເນາະ. ຕື່ມແດ່ ສອງຄົນນີ້. ຜູ້ສາວບ້ານນາຫຼວງເອີຍ ອອກພອນອີກໜຶ່ງຮອບ ອອກມາແດ່. ເອົາຄວາຍຂຶ້ນລົດພີ່ນ້ອງ ຕອນນີ້ເພິ່ນຊິເອົາໄປເຜົານະ ກໍຄືຂັ້ນຕອນທຳອາຫານນະ ສາລີຈຳເປັນຕ້ອງຖ່າຍໃນຊັອດນີ້ ໃນຈຸດນີ້ ເນື່ອງຈາກວ່າການທຳອາຫານເກີດຂຶ້ນໃນຊ່ວງເວລາ 2 ໂມງຕອນນີ້. ເວລາປະມານ 2 ໂມງພີ່ນ້ອງ ອ້າຍນ້ອງໃນໝູ່ບ້ານ ຫຼືວ່າບັນດາພໍ່ຄົວໃນໝູ່ບ້ານນາໂພເຫຼັກ ຊ່ອຍກັນເຮັດອາຫານໃນຈຸດນີ້ ຂະນະທີ່ຝັ່ງພຸ້ນກໍຍັງເຕັ້ນຕຶມໆຢູ່. 2 ໂມງພີ່ນ້ອງ ຕອນນີ້ເວລາ. ເພິ່ນກິ້ງຂຶ້ນອັນນີ້ນະ ເພື່ອຊິເອົາໄປທຳອາຫານນັ້ນແຫຼະ. ຢູ່. ຂະນະທີ່ຝັ່ງນີ້ໜຶ້ງເຂົ້າຢູ່ພີ່ນ້ອງ ຕອນນີ້ໜຶ້ງເຂົ້າທຳອາຫານໃນເວລາດຶກໆ. ແສງຕະພໍ. ຂັ້ນຕອນເພິ່ນເຜົາກໍຖືວ່າແລ້ວແລ້ວເດ້ພີ່ນ້ອງ ມີແຕ່ຊິຊຳແຫຼະອອກເປັນຊີ້ນເປັນເນື້ອບັດນີ້. ຂະນະທີ່ຝັ່ງພຸ້ນກໍເປີດເພງບຶ້ມໆເລີຍພີ່ນ້ອງ ຝັ່ງພຸ້ນກໍຍັງຟ້ອນຢູ່ ເວລາ 3 ໂມງແລ້ວຕອນນີ້ນະ 3 ໂມງ. ອັນນີ້ຢູ່ໃນຂັ້ນຕອນທຳອາຫານຢູ່ ດຳເນີນການ. ສະບາຍດີຕອນເຊົ້າພີ່ນ້ອງ ຢູ່ໃນຄລິບງານແຕ່ງງານກິນດອງໃນຈຸດນີ້ລະ. ນີ້ຄືຕອນເຊົ້າ ບັນຍາກາດຕອນເຊົ້າໃນມື້ທີສອງນະ ມື້ນີ້ນະ. ພີ່ນ້ອງ ທາງນີ້ມື້ທີສອງ ອັນນີ້ ມື້ນີ້ໜ້າຈະເປັນມື້ທີ່ສົ່ງເຈົ້າສາວເດີພີ່ນ້ອງນະ. ນີ້ ໄຟແສງສີກໍຍັງບໍ່ໄດ້ມອດເລີຍ ຕູ້ນີ້ບໍ່ໄດ້ມອດເດ້ ເປີດກັນຈົນແຈ້ງໝົດຄືນ. ສາລີກໍຜ່ອນສຽງລົງໜ້ອຍໜຶ່ງ ເນື່ອງຈາກວ່າສາລີຮັບພາລະເປີດເຄື່ອງສຽງນີ້ລະ. ອ້າຍລີເພິ່ນກໍເມືອນອນພັກຜ່ອນແລ້ວ ຊິເກັບພາບ ແລະ ເກັບພາບລາຍລະອຽດໃຫ້ພີ່ນ້ອງໄດ້ເຫັນອີກໜຶ່ງຄລິບຕອນເຊົ້າພີ່ນ້ອງເນາະ ໃນມື້ທີສອງນີ້. ຝັ່ງພຸ້ນນີ້ເຂົາກຳລັງທຳຢູ່ທຳກິນ ແຕ່ງຢູ່ຄົວກິນ ກໍຄືເພິ່ນເຮັດອາຫານນະພີ່ນ້ອງນະ. ນີ້ເຂົາຟ້ອນກັນເມື່ອຄືນນີ້ເດ້ ນີ້ ເຕັມອາຍະເລີຍ. ເຄື່ອງສຽງກໍຣີວິວໃນຄລິບຫຼັງແຫຼະພີ່ນ້ອງ ກໍຄືໃນມື້ວານນີ້. ນີ້ ທາງນີ້ຢູ່ໃນຂັ້ນຕອນທຳອາຫານ ກໍຄືແຕ່ງຢູ່ຄົວກິນ. ມື້ຄືນກໍຈະມີການທຳອາຫານສັດໃຫຍ່ ກໍຄືຄວາຍນະ ຄວາຍທີ່ທາງເຂີຍເພິ່ນມອບໃຫ້ ແລະ ອ້າຍນ້ອງພໍ່ຄົວໃນໝູ່ບ້ານກໍພາກັນເຮັດໃນແບບນີ້ລະ. ນີ້ຂັ້ນຕອນທຳຢູ່ຄົວກິນພີ່ນ້ອງ ງານດອງນະຕ້ອງເຮັດແບບນີ້ ແລະ ຂັ້ນຕອນໃນລັກສະນະນີ້ແຫຼະພີ່ນ້ອງເນາະ. ສາລີເຫັນມາຫຼາຍໝູ່ບ້ານ ແລ້ວກະຫຼາຍຈຸດ ໂດຍສະເພາະໃນໝູ່ບ້ານແຫ່ງນີ້ ແລ້ວກະໝູ່ບ້ານສາລີກໍເຮັດແບບນີ້ ແລະ ຄ້າຍໆກັນ. ຄລິບທີ່ສາລີຖ່າຍນີ້ເປັນງານແຕ່ງທີ່ຢູ່ໃນຊ່ວງທ້າຍປີເລີຍນະພີ່ນ້ອງເນາະ. ຊ່ວງນີ້ກໍຄືເດືອນ 6 ເດືອນ 7 ເຂົ້າສູ່ໜ້າຝົນ ລະດູເພາະປູກ ຫຼືວ່າລະດູປູກຂ້າວປູກຫຍັງຕ່າງໆຫັ້ນແຫຼະ. ແຕ່ວ່າຍັງມີງານ ງານນີ້ຖືວ່າງານສຸດທ້າຍ ທ້າຍສຸດກໍຄືໜ້າຈະບໍ່ມີແລ້ວລະພີ່ນ້ອງ. ກໍຢູ່ໃນຄລິບນີ້ທີ່ສາລີສາມາດຖ່າຍທຳໄດ້ ແລະ ເລົ່າໄດ້ໃຫ້ພີ່ນ້ອງໄດ້ເຫັນອີກໜຶ່ງຄລິບ. ຊ່ວງນີ້ສາລີກໍເລີ່ມເຂົ້າປ່າເຂົ້າຫຍັງຕ່າງໆ ເນື່ອງຈາກວ່າຄລິບດອງງານແຕ່ງນີ້ບໍ່ມີແລ້ວ. ນີ້ເດ້ ຢູ່ໃນຂັ້ນຕອນທຳອາຫານຕ່າງໆ. ອັນນັ້ນງົວ ຫົວຄວາຍເດ້ ເມື່ອຄືນນະ ສັງເກດຫົວພີ່ນ້ອງໃຫຍ່ເດ້. ສາລີເຂົ້າໃກ້ຫຼາຍກໍຢ້ານຄລິບໂດນອັນນັ້ນພີ່ນ້ອງເນາະ. ນີ້ ແລ້ວກໍຝັ່ງນີ້ແຕ່ງຢູ່ຄົວກິນ ທຳອາຫານປົກປັກປົກປັກຢູ່ ເຮັດລາບເຮັດອັນນັ້ນພີ່ນ້ອງເນາະ ຫຼາຍໆຢ່າງເດ້. ສາລີໄປມອດດອກໄຟ ອັນນີ້ຍັງບໍ່ໄດ້ມອດເລີຍ 4 ໂມງເນາະຕອນນີ້. ດຽວກໍຈະມີການສົ່ງເຈົ້າສາວເດ້ມື້ນີ້ເດ້. ສາລີຊິພະຍາຍາມເກັບພາບ ແລະ ຖ່າຍທຳຫຼາຍຢ່າງໄປນຳພີ່ນ້ອງ. ດຽວມອດໄຟກ່ອນ. ບັນຍາກາດເຢັນໆ. ນີ້ຄືເພຍມັນພີ່ນ້ອງ. ອັນນີ້ນ້ຳເພຍ. ກ້ວຍເດ້ພີ່ນ້ອງ. ເຫັນບໍ່ ໄສ້ມັນພີ່ນ້ອງ. ຫຼັງຈາກຜ່ານໄປຫຼາຍນາທີ ໃນເຮືອນຢູ່ໃນຂັ້ນຕອນໂອບລົມຕ່າງໆ ລະຫວ່າງສອງຝັ່ງສອງຝ່າຍ ແລ້ວກະຮອດຂັ້ນຕອນຜູກແຂນແລ້ວບັດນີ້ເດ້. ເອົາ ສາລີຊິຂຶ້ນໄປເບິ່ງກ່ອນ ເຂົາຜູກແຂນ ເຂົາເຮັດກັນແບບໃດພີ່ນ້ອງເນາະ ຜູກແຂນເຈົ້າສາວ ແລະ ເຈົ້າບ່າວ. ອັນນີ້ຜູ້ສາວກຳລັງຂຶ້ນຜູກແຂນນະ. ຜູ້ສາວໃນໝູ່ບ້ານນາພູເຫຼັກນີ້ແຫຼະ ຂຶ້ນໄປຜູກແຂນເຈົ້າສາວ ແລະ ເຈົ້າບ່າວ ກໍຄືໝູ່ເພື່ອນຂອງເພິ່ນນັ້ນແຫຼະ ຮ່ວມໃນງານວິວາ. ຂັ້ນຕອນສຸດທ້າຍທ້າຍສຸດກໍຄືຜູກແຂນເຈົ້າສາວ ແລະ ເຈົ້າບ່າວ ແລະ ຈັ່ງສົ່ງເຈົ້າສາວໄປທີ່ບ້ານຂອງເຈົ້າບ່າວ ພີ່ນ້ອງເນາະ. ເຂດບ້ານນາຫຼວງ ເມືອງເຊໂປນ ຫ່າງຈາກຈຸດນີ້ໜ້າຈະຢູ່ໄດ້ 10 ກວ່າກິໂລ. ຂຶ້ນໄປແລ້ວ ອັນນີ້ຝັ່ງເຮືອນຄົວເດ້ ສ່ວນເຈົ້າສາວນະຢູ່ຈຸດນີ້ລະ ກຳລັງຜູກແຂນຢູ່ຕອນນີ້. ນີ້ແຫຼະຂັ້ນຕອນງານດອງ ຫຼືວ່າງານກິນດອງ ກໍຕ້ອງມີການຜູກແຂນເຈົ້າສາວ ແລະ ເຈົ້າບ່າວ ເກີດຂຶ້ນໃນທຸກໝູ່ບ້ານ. ຝັ່ງນີ້ຊຸນລະມຸນເລີຍ ກຳລັງຊິເຂົ້າໄປຜູກແຂນຢູ່ພຸ້ນແຫຼະ ຂ້າງໃນພຸ້ນແຫຼະ. ຄົນຫຼາຍເດ້ ວຽກຫຼາຍ. ອັນນີ້ກໍລາບກ້ອຍ ຫຼາຍຢ່າງ. ເຂົ້າໄປແລ້ວ. ເຂົ້າໄປຜູກແຂນ. ເອົາລົງເຄື່ອງຂອງບາດນີ້ ເຈົ້າສາວກຳລັງຖືເມືອບ້ານຂອງເຈົ້າບ່າວ ບໍ່ວ່າຈະເປັນເຄືອມອນ ແລ້ວກະຊິຂຶ້ນລົດຄັນນີ້. ອັນນີ້ຄືລົດທາງເຂີຍ ຫຼືວ່າລົດເຈົ້າບ່າວ ລົດເຈົ້າພາບທາງຝ່າຍຊາຍ. ຂັ້ນຕອນງານກິນດອງ ງານແຕ່ງງານໃນຈຸດນີ້ ໃນໝູ່ບ້ານແຫ່ງນີ້ ທີ່ ສປປ ລາວ ເຂດຊົນນະບົດຕ່າງໆ ຈະເກີດຂຶ້ນລັກສະນະນີ້ຫຼາຍຈຸດຫຼາຍບ່ອນນະພີ່ນ້ອງນະ. ນີ້ໃນເຮືອນກໍຊຸນລະມຸນຢູ່ ກຳລັງຊິລົງບັດນີ້. ເຄືອມອນ ແລະ ເຄື່ອງຂອງຕ່າງໆ. ອັນນີ້ໝໍຊື່ ຫຼືວ່າພໍ່ລ່າມບໍ? ປາໂທ້ ຄັກໆໆ ບາດນີ້ ເອົາ ເພິ່ນ ໂອ້ ຄືບໍ່ກວາດບ່ອນນັ້ນໃນລົດເລີຍ. ປາໂທ້ ພໍ່ລ່າມບາດນີ້ ເອົາ ນາ. ຖ່າຍຮູບບັດນີ້ຢູ່ໃນຂັ້ນຕອນສຸດທ້າຍ ກໍຄືກ່ອນຊິອອກຟ້ອນ ຖ່າຍຮູບກັນກ່ອນໃນຈຸດນີ້. ນີ້ຄືຮອບປະຖົມມະເລີກພີ່ນ້ອງ ເຈົ້າສາວແລະເຈົ້າບ່າວອອກພອນກ່ອນຊິເມືອບ້ານຂອງເຈົ້າບ່າວ ຢູ່ໃນຂັ້ນຕອນສຸດທ້າຍ ທ້າຍສຸດກໍຄືຮອບປະຖົມມະເລີກໃນຕອນເຊົ້າ ຕອນນີ້ໜ້າຈະຢູ່ໃນ 8 ໂມງເຊົ້າ ຂະນະທີ່ຍາດຕິພີ່ນ້ອງທີ່ມາຮ່ວມໃນງານກໍໃນປະມານນີ້ເລີຍໃນຕອນເຊົ້າມື້ນີ້ ກໍຖືວ່າໄດ້ເຫັນອີກໜຶ່ງຄລິບບັນຍາກາດງານກິນດອງໃນຊ່ວງທ້າຍປີ ໃນຊ່ວງເດືອນ 6 ເດືອນ 7 ພີ່ນ້ອງ ບັດນີ້ ນີ້ອອກພອນບັດນີ້ ຕາກແດດ. ໂອ້ ເຈົ້າບ່າວເຈົ້າສາວຂຶ້ນລົດແລ້ວບັດນີ້ ກໍໄປຈອບເຈົ້າສາວຈີຫຍໍ. ຂຶ້ນລົດແລ້ວບັດນີ້. ບັດນີ້ຂຶ້ນລົດແລ້ວ ອ້າຍທະຫານເພິ່ນກໍຂຶ້ນລົດແລ້ວ ທະຫານພະມ້າ. ມາຖືເອົາເລີຍເດີ. ເຖົ້າແກ່ພີ່ນ້ອງ ບັດນີ້ຍຸງເລີຍເຖົ້າແກ່ນີ້ ໄລ່ໜີເລີຍ. ໂອ້ ຂັ້ນຕອນພີ່ນ້ອງ ບັດນີ້ໄດ້ເຫັນຫຼາຍຢ່າງ. ໂອ້ ບັດນີ້ເຖົ້າແກ່ມາຊື້ ອັດປືນ ອັດປືນ. ເອົາ ໄປແລ້ວ ໄປແລ້ວບັດນີ້. ນີ້ແຫຼະຂັ້ນຕອນສຸດທ້າຍ ທ້າຍສຸດກໍຄືສົ່ງເຈົ້າສາວໄປທີ່ບ້ານຂອງເຈົ້າບ່າວ. ສ່ວນທາງຫຼັງນີ້ເປັນກຸ່ມຂອງເຈົ້າສາວນະ ຫຼືວ່າເອື້ອຍນ້ອງທາງເຈົ້າສາວ ເຈົ້າພາບຝ່າຍຍິງນີ້ແຫຼະ ໄປສົ່ງເຈົ້າສາວນະ. ແລະຕອນແລງໆ ດຽວໜ້າຈະມາພີ່ນ້ອງເນາະ. ອັນນີ້ກັບຄືນບ້ານນາພູເຫຼັກມາລົວໃນຈຸດນີ້ລະ ຄ່ຳໆ ຈັກໜ້ອຍ. ໄປແລ້ວ ໄປແລ້ວ ອູ້ ພີ່ນ້ອງ.